ບາຍດີທ່ານຜູ້ຊົມທຸກໆທ່ານ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເສັ້ນທາງແຫ່ງສາມວັນປະຫວັດສາດ. ພົບກັບສຸນິຕາ ພ້ອມກັບທີມງານມີເດຍລາວ ນຳສະເໜີລາຍການເສັ້ນທາງແຫ່ງສາມວັນປະຫວັດສາດ ໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊົມທຸກໆວັນຈັນ, ວັນພຸດ ແລະ ວັນສຸກ. ພົບກັນໃນມື້ນີ້ເປັນທ້າຍອາທິດທ່ານຜູ້ຊົມ, ເຊື່ອແນ່ວ່າຫຼາຍທ່ານກໍຄົງຈະວາງແຜນໃນວັນເສົາ ແລະ ວັນອາທິດຈະໄປທ່ຽວໃສນໍເນາະ, ເພາະວ່າສະຖານທີ່ທ່ອງທ່ຽວບ້ານເຮົາກໍແມ່ນມີຫຼາຍບ່ອນ, ບໍ່ວ່າຈະເປັນຂຶ້ນໄປທາງພາກເໜືອກໍສະດວກສະບາຍ ຂີ່ລົດໄຟໄປ ຫຼືວ່າໃຊ້ເສັ້ນທາງດ່ວນກໍໄດ້ ຫຼືວ່າຈະໄປທ່ຽວທາງພາກໃຕ້ ຖະໜົນຫົນທາງກໍແມ່ນຈົບງາມດີທ່ານຜູ້ຊົມ, ສະດວກສະບາຍແກ່ການເດີນທາງ ຫຼືວ່າທ່ຽວນະຄອນຫຼວງວຽງຈັນກໍມີຫຼາຍສະຖານທີ່ທີ່ກຳລັງຮັບຄວາມນິຍົມ, ບໍ່ວ່າຈະເປັນສະຖານທີ່ທ່ອງທ່ຽວທາງທຳມະຊາດ, ທາງປະຫວັດສາດ ແລ້ວກໍທາງວັດທະນະທຳ. ເບີກບານມ່ວນຊື່ນກັບການທ່ອງທ່ຽວພາຍໃນປະເທດຂອງພວກເຮົາເນາະ. ສຳລັບລາຍການເສັ້ນທາງແຫ່ງສາມວັນປະຫວັດສາດອອກອາກາດໃນມື້ນີ້, ເຊື່ອແນ່ວ່າຫຼາຍຄົນກໍຄົງຈະຄອງຄອຍໃນການລຸ້ນຮັບເສື້ອດ້ວຍການຕອບຄຳຖາມ ລວມໄປເຖິງໝາກບານ. ຖືວ່າມື້ນີ້ພິເສດພິເສດ, ລາຍການຂອງພວກເຮົາມີໝາກບານມາໃຫ້ທ່ານຜູ້ຊົມນັ້ນໄດ້ຮ່ວມລຸ້ນ ໃຜຈະເປັນຜູ້ໂຊກດີທີ່ຈະໄດ້ຮັບໝາກບານຈາກທາງສະຫະພັນບານເຕະແຫ່ງຊາດລາວ ທີ່ວ່າໄດ້ນຳເອົາໝາກບານມາແຈກຮ່ວມໃນລາຍການເສັ້ນທາງແຫ່ງສາມວັນປະຫວັດສາດເນາະ. ສຳລັບເສັ້ນທາງແຫ່ງສາມວັນປະຫວັດສາດໃນມື້ນີ້ທ່ານຜູ້ຊົມ, ກ່ອນທີ່ພວກເຮົາຈະເຂົ້າສູ່ຕອນທີ 9 ປັດຈຸບັນນີ້ທ່ານຜູ້ຊົມນັ້ນໄດ້ແຊເພຈຂອງພວກເຮົາແລ້ວບໍ່ເນາະ? ພຽງແຕ່ທ່ານຈະຕອບຄຳຖາມ ຕ້ອງໄດ້ມີການແຊເພຈຂອງພວກເຮົາເນາະ. ຜູ້ໂຊກດີໂພສຕາມຫຼັງ. ທີມງານບອກວ່າຜູ້ໂຊກດີຂອງພວກເຮົາຈະໂພສຕາມພາຍຫຼັງເນາະ ວ່າຜູ້ໂຊກດີໃນວັນພຸດທີ່ຜ່ານມາ. ກ່ອນທີ່ຈະໄປຮອດຕອນນັ້ນ ທ່ານຜູ້ຊົມ ພວກເຮົາມາແຊເພຈກ່ອນເນາະ. ປັດຈຸບັນໄດ້ແຊແລ້ວຫຼືບໍ່ເນາະ? ລາຍການພວກເຮົາກຳລັງໄລຟ໌ປັດຈຸບັນນີ້ທ່ານຜູ້ຊົມ, ພຽງແຕ່ທ່ານຈັບໂທລະສັບຂຶ້ນມາ ແລ້ວເຂົ້າໄປກົດໄລກ໌ ກົດຟອລໂລ ແມ່ນກົດຕິດຕາມ. ຫຼັງຈາກທີ່ກົດຕິດຕາມແລ້ວກໍແມ່ນແຊເນາະ. ທີມງານຄືວ່າບໍ່ເຫັນຂຶ້ນ, ຂຶ້ນແລ້ວວ່າແຊ. ຂຶ້ນແລ້ວເນາະ. ເອົາ ເບິ່ງໂທລະສັບໃຫ້ແດ່ ເບິ່ງໂທລະສັບໃຫ້ແດ່ ເພື່ອຈະໄດ້ແຊເນາະ, ຮ່ວມກັນແຊ ເພື່ອຈະໄດ້ຮ່ວມກັນເນາະ ລຸ້ນຮັບເສື້ອ. ແລ້ວສຸນິຕາກໍຢາກຈະເບິ່ງວ່າທ່ານກຳລັງຮັບຊົມຢູ່ແຂວງໃດເນາະ, ຢູ່ທາງແຂວງໃດ, ຢູ່ທາງພາກໃດ, ທັກທາຍກັນເຂົ້າມາໃນລາຍການເສັ້ນທາງແຫ່ງສາມວັນປະຫວັດສາດເນາະ. ທັກທາຍກັນເຂົ້າມາເລີຍທ່ານຜູ້ຊົມທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້. ແຊແລ້ວຫຼືບໍ່ເນາະ? ຮັບຊົມຢູ່ທາງແຂວງໃດ ພາກໃດ? ສະບາຍດີ ໂດຍສະບາຍດີເດີ. ໂອ້ ເນາະ ມີຄົນຕອບມາແລ້ວວ່າຮັບຊົມຢູ່ນະຄອນຫຼວງວຽງຈັນເດີ. ຂອບໃຈຫຼາຍໆ. ແລະທ່ານເດເນາະ ຮັບຊົມຢູ່ໃສແດ່? ທັກທາຍກັນເຂົ້າມາເລີຍ ຜ່ານລາຍການເສັ້ນທາງແຫ່ງສາມວັນປະຫວັດສາດຂອງພວກເຮົາເນາະ ທີ່ອອກອາກາດຈາກທາງຫ້ອງສົ່ງຂອງທາງກົມສື່ມວນຊົນຂອງພວກເຮົາເນາະ, ພ້ອມທີ່ຈະເຜີຍແຜ່ຂໍ້ມູນກ່ຽວກັບປະຫວັດສາດໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ ແລ້ວກໍຮ່ວມລຸ້ນຮັບເສື້ອໃນຕອນທ້າຍຂອງລາຍການ. ກ່ອນທີ່ຈະໄປຮອດການແຈກເສື້ອ, ແນ່ນອນວ່າຕ້ອງໄດ້ຕອບຄຳຖາມ ແລ້ວກໍຟັງເນື້ອໃນຈາກຄຳຖາມ, ຟັງເນື້ອໃນຈາກບົດນຳສະເໜີຂອງພວກເຮົາ ເພື່ອຈະໄປຕອບຄຳຖາມເນາະທ່ານຜູ້ຊົມ. ແຕ່ວ່າຕອນນີ້ທັກທາຍກັນເຂົ້າມາເລີຍ. ຊົມຢູ່ນະຄອນຫຼວງວຽງຈັນ, ຂອບໃຈຫຼາຍໆເດີເນາະ. ຮູ້ສຶກວ່າຜູ້ນີ້ເປັນຜູ້ໂຊກດີຂອງພວກເຮົາເນາະ. ວາສະໜາ ແດນຈຳປາ ເປັນຜູ້ໂຊກດີທີ່ໄດ້ຮັບເສື້ອເນາະ ແລ້ວພວກເຮົາຈະຈັດສົ່ງໃຫ້ເນາະ. ຂອບໃຈຫຼາຍໆທີ່ຮັບຊົມລາຍການຂອງພວກເຮົາ. ຢ່າລືມເນາະ ກົດແຊເນາະ, ກົດແຊໄປຍັງໝູ່ຂອງທ່ານຜ່ານທາງ WhatsApp ກໍໄດ້ເນາະ ຫຼືວ່າຜ່ານທາງເພຈເນາະ, ໜ້າເພຈຂອງບັນດາທ່ານເນາະ, ເທິງໜ້າ Facebook ຂອງບັນດາທ່ານ ເພື່ອໃຫ້ທຸກທ່ານນັ້ນໄດ້ຮ່ວມກັນສົ່ງຕໍ່ປະຫວັດສາດອັນດີງາມຂອງຊາດລາວເຮົາ ທີ່ວ່າເປັນມູນເຊື້ອອັນດີນີ້ ໃຫ້ກັບໝົດທຸກຄົນນັ້ນໄດ້ຮ່ວມແກ່ການຍ້ອນຮອຍປະຫວັດສາດ ແລະກໍຕອບຄຳຖາມຮັບເສື້ອ. ຮັບຊົມຢູ່ໃນປັດຈຸບັນນີ້ກໍຢ່າລືມແຊເນາະ. ແຕ່ໃນການຕອບຄຳຖາມຂອງພວກເຮົາ ຢ່າລືມວ່າກະຕິກາແມ່ນກົດໄລ ກົດຕິດຕາມ ແລ້ວກໍແຊ. ຢ້ຳກັນຕື່ມວ່າຕ້ອງໄດ້ແຊ, ຖ້າວ່າບໍ່ແຊແມ່ນຈະບໍ່ໄດ້ຮັບເສື້ອ ແລ້ວກໍໝາກບານເນາະ. ມື້ນີ້ພວກເຮົາຈະລຸ້ນຮັບໝາກບານເດ້ເນາະ, ໝາກບານບານເຕະ. ຂໍໝາກບານແດ່ທີມງານ, ຂໍໝາກບານ, ຂໍໝາກບານທີ່ວ່າຈະໃຫ້ທຸກຄົນນັ້ນໄດ້ລຸ້ນຮັບໃນຕອນທ້າຍຂອງລາຍການ. ຍັງບໍ່ສູບອີກແລ້ວແມ່ນບໍ່? ໜ່ວຍໃໝ່ສະແດງເຖິງຄວາມໃໝ່. ໝາກບານຈາກລາຍການຂອງພວກເຮົາເນາະ, ໝາກບານຍັງບໍ່ໄດ້ໄປສູບເທື່ອ, ເພິ່ນວ່າຄັນໄປສູບແລ້ວມັນຈະບໍ່ໃໝ່ເນາະ. ແລ້ວກໍເສື້ອ, ເສື້ອ ເສື້ອຈະມີສອງແບບ, ມີເສື້ອທີ່ມີຄໍ, ອັນນີ້ແມ່ນເສື້ອໂປໂລມີຄໍ, ງາມແບບສຸພາບ, ໃສ່ກັບເສື້ອແວັດນີ້ແຮ່ງຮູ້ສຶກແບບພູມຖານ ແບບ ໂອ້ ເວົ້າແລ້ວກໍແບບ ມັນມີ 70 ປີ ທ່ານຜູ້ຊົມ ແບບບ່ອນແບບກິນຂາດ ເວລາຄົນອື່ນເບິ່ງແບບ ໂອ້ ເຮົານຸ່ງເສື້ອແລ້ວຮູ້ສຶກແບບສະຫງ່າງາມ. ໃນມີໂລໂກ້ 70 ປີຢູ່ບ່ອນເອິກຊ້າຍເນາະ. ໂລໂກ້ 70 ປີ ຢູ່ເອິກຊ້າຍຂອງພວກເຮົາ ແລ້ວກໍໂຕແບບທີ່ສຸນິຕ້ານຸ່ງນີ້ແມ່ນເປັນຄໍມູນເນາະ ແບບນຸ່ງສະບາຍໆ. ເນື້ອແພທີມງານຍັງບອກເລີຍຫວ່າງກີ້ນີ້ວ່າ ແພນີ້ນຸ່ງຄັກເນາະ ນຸ່ງສະບາຍ. ກຳລັງໂຄສະນາເສື້ອ ເພາະວ່າຢາກໃຫ້ທຸກຄົນນັ້ນໄດ້ຮັບເນາະ ເພາະວ່າຄັ້ງໜຶ່ງໃນປະຫວັດສາດແບບໝູນວຽນມາ 70 ປີໃນປີນີ້ທ່ານຜູ້ຊົມ, ຂອງຂວັນທີ່ທາງລາຍການມອບໃຫ້ກໍແມ່ນເສື້ອທີ່ສວຍງາມນີ້ ແຕ່ກໍຕ້ອງໄດ້ແລກມາດ້ວຍການຕອບຄຳຖາມເນາະ. ຢ້ຳຕື່ມວ່າແມ່ນຕອບຄຳຖາມເດີເນາະ. ທັກທາຍກັນເຂົ້າມາເລີຍ ທ່ານທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ເນາະ ຜ່ານທາງເພຈມີເດຍລາວຂອງພວກເຮົາທີ່ກຳລັງໄລຟ໌ສົດໃນການແຈກເສື້ອ. ເຂົ້າໄປແຊກ່ອນ ສຸນິຕ້າກໍຍັງບໍ່ໄດ້ແຊເທື່ອ. ແຊກ່ອນເນາະ ຮ່ວມກັນແຊ ຮ່ວມກັນລຸ້ນຮັບເສື້ອກັບໝາກບານ. ຕອບຄຳຖາມລຸ້ນຮັບເສື້ອກັບໝາກບານເນາະ. ຕອບຄຳຖາມລຸ້ນຮັບເສື້ອ ແລະ ໝາກບານ. ໝາກບານແຈກໜ່ວຍດຽວເນາະ ໃຜໄວຜູ້ນັ້ນໄດ້. ໄວແລ້ວກໍຕອບຖືກ ແລ້ວກໍຢູ່ໃນກະຕິກາຂອງພວກເຮົາແມ່ນໄດ້ເນາະ. ຕອບຄຳຖາມລຸ້ນຮັບເສື້ອ ແລະ ໝາກບານ ຈາກລາຍການຂອງພວກເຮົາເນາະ ແລະ ໝາກບານ. ແຊກ່ອນ. ຮຽບຮ້ອຍ. ເອົາ ສະນັ້ນທ່ານໃດທີ່ຍັງບໍ່ໄດ້ແຊ ຕ້ອງກົດໄລເນາະ ກົດໄລ ກົດໄລ ກົດໂຟໂລ ຕິດຕາມເພຈຂອງພວກເຮົາ ແລ້ວກໍທີ່ສຳຄັນແມ່ນແຊໄປຍັງໜ້າເຟສບຸກຂອງບັນດາທ່ານ ເພື່ອໃຫ້ໝູ່ຂອງທ່ານນັ້ນໄດ້ຮ່ວມຕອບຄຳຖາມ. ຖ້າວ່າທ່ານໄດ້ຮັບເສື້ອແລ້ວ ແຕ່ທ່ານແບບ ໂອ້ ຢາກໃຫ້ໝູ່ໄດ້ຄືກັນ ຢາກໄດ້ໃຫ້ໄດ້ເປັນທີ່ລະນຶກໃນໂອກາດຄົບຮອບ 70 ປີນີ້ ກໍຢ່າລືມແຊໄປໜ້າເຟສບຸກຂອງບັນດາທ່ານເນາະ. ຢ້ຳຕື່ມວ່າຮ່ວມກັນແຊເນາະ. ທ່ານຜູ້ຊົມທີ່ກຳລັງຮັບຊົມຢູ່ໃສກໍທັກທາຍກັນເຂົ້າມາເລີຍ ໃນປັດຈຸບັນນີ້ ທີ່ພວກເຮົາກຳລັງອອກອາກາດສົດເນາະ ຜ່ານທາງເພຈມີເດຍລາວຂອງພວກເຮົາເນາະ. ຂອບໃຈຫຼາຍໆເນາະ ຮູ້ສຶກວ່າມີເປັນສະຕິກເກີສົ່ງເຂົ້າມານຳໃນລາຍການຂອງພວກເຮົາ. ທີມງານເປັນນຳອິນເຕີເນັດບໍ່? ເບິ່ງໃຫ້ຕື່ມ ເບິ່ງໃຫ້ຕື່ມແດ່. ຕອນນີ້ຢ່າລືມກະຕິກາ ຢ້ຳຕື່ມ ກົດໄລ ກົດໂຟໂລເພຈ ແລ້ວກໍກົດແຊເນາະ ແຊ ແບ່ງປັນເນາະ ແບ່ງປັນ. ສະນັ້ນ ກ່ອນທີ່ພວກເຮົາຈະໄປເຂົ້າສູ່ລາຍການໃນຕອນທີ 9 ນີ້ ທ່ານຜູ້ຊົມ, ຕອນທີ 9 ພວກເຮົາຈະເວົ້າກ່ຽວກັບໝາກຜົນແຫ່ງການນຳພາຂອງພັກໃນການພັດທະນາປະເທດຊາດ ຂົງເຂດເສດຖະກິດ. ພວກເຮົາຈະມາຢ້ຳກັນຕໍ່ເນາະ ມາຢ້ຳກັນຕື່ມ ແລ້ວກໍເພີ່ມເຕີມສຳລັບໃນມື້ນີ້ເນາະ ວ່າໃນຂົງເຂດເສດຖະກິດນັ້ນໄດ້ມີການພັດທະນາ ແລ້ວກໍໄດ້ມີການຂະຫຍາຍຕົວຄືແນວໃດແດ່. ຊຶ່ງໝາກຜົນແຫ່ງການນຳພາຂອງພັກໃນການພັດທະນາປະເທດຊາດ ຂົງເຂດເສດຖະກິດ ແມ່ນຜົນຈາກການປ່ຽນແປງຄັ້ງໃຫຍ່ຂອງປະເທດ ພາຍໃຕ້ແນວທາງການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ທ່ານຜູ້ຊົມ. ກ່ອນທີ່ພວກເຮົາຈະໄປເຂົ້າສູ່ຕອນທີ 9 ມາສະເຫຼີຍຜູ້ໂຊກດີກ່ອນເນາະ ທີມງານ. ຍັງເທື່ອບໍ່? ຕາມຫຼັງ ຕາມຫຼັງ. ສະນັ້ນ ພວກເຮົາຂໍອະນຸຍາດມາເຂົ້າເນື້ອໃນກັນເລີຍຊັ້ນ. ຂໍໃຫ້ທຸກຄົນນັ້ນຮັບຟັງດີໆ ສຳລັບເນື້ອໃນຕອນທີ 9 ມີຄືແນວໃດເນາະ. ມາຮັບຟັງນຳກັນເລີຍໃນເນື້ອໃນຕອນທີ 9 ນີ້ ທ່ານຜູ້ຊົມ. ຕອນທີ 9 ມີຄືແນວໃດແດ່? ສຳລັບໝາກຜົນແຫ່ງການປະຕິວັດເນາະ ໝາກຜົນ ທ່ານຜູ້ຊົມ ໝາກຜົນແຫ່ງການນຳພາຂອງພັກ ພາຍຫຼັງທີ່ພວກເຮົານັ້ນໄດ້ຮັບການປົດປ່ອຍແລ້ວເນາະ ໝາກຜົນແຫ່ງການນຳພາຂອງພັກໃນການພັດທະນາປະເທດຊາດ ຂົງເຂດເສດຖະກິດ ພວກເຮົາໄດ້ນຳສະເໜີໄປກ່ອນໜ້ານີ້. ໃນຂົງເຂດເສດຖະກິດກໍມີວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ວຽກງານກະສິກຳ, ວຽກງານພະລັງງານ ແລະ ບໍ່ແຮ່, ວຽກງານອຸດສາຫະກຳ ແລະ ການຄ້າ, ວຽກງານໂຍທາທິການ ແລະ ຂົນສົ່ງ, ແລ້ວກໍທາງດ້ານເຕັກໂນໂລຊີ ແລະ ການສື່ສານ. ສຳລັບຕອນນີ້ພວກເຮົາມາເບິ່ງກ່ຽວກັບລະບົບນ້ຳປະປາ. ຮັບຟັງກັນເລີຍເນາະ ເພາະວ່າຄຳຕອບແມ່ນຢູ່ໃນເນື້ອໃນນີ້ເນາະ ທ່ານຜູ້ຊົມເນາະ. ສຳລັບລະບົບນ້ຳປະປາແມ່ນໄດ້ຂະຫຍາຍລົງສູ່ເທດສະບານເມືອງໃນທົ່ວປະເທດ, ເຂດຊຸມຊົນ ແລະ ກຸ່ມບ້ານໃຫຍ່. ປະຊາກອນທີ່ອາໄສຢູ່ຕົວເມືອງໄດ້ຊົມໃຊ້ນ້ຳປະປາກວມ 80 ສ່ວນຮ້ອຍ. ປັດຈຸບັນທົ່ວປະເທດມີໂຮງງານຜະລິດນ້ຳປະປາ 163 ແຫ່ງ ທ່ານຜູ້ຊົມ, 163 ແຫ່ງ. ຢ້ຳຕື່ມວ່າ ປັດຈຸບັນທົ່ວປະເທດມີໂຮງງານຜະລິດນ້ຳປະປາ 163 ແຫ່ງ ແລະ ມີກຳລັງການຜະລິດຢູ່ທີ່ 674,232 ແມັດກ້ອນຕໍ່ວັນ. ເທດສະບານທຸກແຂວງແມ່ນໄດ້ຊົມໃຊ້ຢ່າງທົ່ວເຖິງ. ສຳລັບວຽກງານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ທີ່ດິນປະເພດຕ່າງໆ ໄດ້ຮັບການຄຸ້ມຄອງ ແລະ ນຳໃຊ້ຕາມກົດໝາຍ. ມາຮອດປີ 2020 ສາມາດອອກໃບຕາດິນໄດ້ 610,000 ກວ່າຕອນໃນທົ່ວປະເທດ ທ່ານຜູ້ຊົມ, 610,000 ກວ່າຕອນໃນທົ່ວປະເທດ. ຢ້ຳຕື່ມສຳລັບຂໍ້ຄວາມດັ່ງກ່າວນີ້ເນາະ, ມາຮອດປີ 2020 ສາມາດອອກໃບຕາດິນໄດ້ 610,000 ກວ່າຕອນໃນທົ່ວປະເທດ, ສຳເລັດການພັດທະນາໂປຣແກຣມຈົດທະບຽນທີ່ດິນ ແລະ ນຳໃຊ້ທີ່ດິນຢູ່ 130 ເມືອງເນາະ, 130 ເມືອງ. ແລະ ຮອດປີ 2024 ໄດ້ສຳເລັດຂຶ້ນທະບຽນທີ່ດິນເພີ່ມຈຳນວນ 36,409 ຕອນ, ສ້າງນິຕິກຳທີ່ກ່ຽວຂ້ອງກັບການປົກປັກຮັກສາສິ່ງແວດລ້ອມໄດ້ຫຼາຍສະບັບ ແລະ ສ້າງແຜນແມ່ບົດການປັບປຸງວຽກງານອຸຕຸນິຍົມອຸທົກກະສາດຈຳນວນໜຶ່ງ. ບັດນີ້ພວກເຮົາມາເບິ່ງວຽກງານການລົງທຶນພາຍໃນ ແລະ ຕ່າງປະເທດ. ສຳລັບວຽກງານການລົງທຶນພາຍໃນ ແລະ ຕ່າງປະເທດ, ພາຍຫຼັງມີແນວທາງປ່ຽນແປງໃໝ່ ເຮັດໃຫ້ການລົງທຶນຂອງເອກະຊົນທັງພາຍໃນ ແລະ ຕ່າງປະເທດນັບມື້ນັບເພີ່ມຂຶ້ນ. ທ່າແຮງບົ່ມຊ້ອນດ້ານຊັບພະຍາກອນທຳມະຊາດ ໄດ້ຮັບການຂຸດຄົ້ນຕາມທິດຍືນຍົງ ແລະ ສາມາດສ້າງຖານລາຍຮັບໃຫ້ແກ່ງົບປະມານແຫ່ງຊາດ ໃນປີ 2006 ຫາປີ 2010 ບັນລຸ 24,747 ຕື້ກີບຕໍ່ປີ. ປີ 2015 ບັນລຸ 167.268 ຕື້ກວ່າກີບ. ສຳລັບປີ 2020 ການລົງທຶນຂອງລັດມີ 4,601 ໂຄງການ, ມູນຄ່າ 103.187 ຕື້ກີບ. ຢ້ຳຕື່ມ, ໃນປີ 2020 ການລົງທຶນຂອງລັດມີ 4,601 ໂຄງການ, ມູນຄ່າ 103.187 ຕື້ກີບ. ບັດນີ້ປີ 2024 ທ່ານຜູ້ຊົມ, ໃນປີ 2024 ການລົງທຶນໄດ້ຢູ່ທີ່ 1,051 ໂຄງການ, ມີມູນຄ່າ 904.47 ຕື້ກີບເນາະ. ປີ 2024 ການລົງທຶນໄດ້ 1,051 ໂຄງການ, ມີມູນຄ່າ 904.47 ຕື້ກີບ. ການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດທັງໝົດມີຢູ່ທີ່ 11,029.50 ລ້ານໂດລາສະຫະລັດ. ແລະ ທັງໝົດນີ້ກໍແມ່ນເນື້ອໃນຂອງຕອນທີ 9 ໃນຂົງເຂດເສດຖະກິດ ທີ່ໄດ້ນຳສະເໜີຕໍ່ກັບທ່ານຜູ້ຊົມ. ສ່ວນວ່າຕອນຕໍ່ໄປ ພວກເຮົາຈະນຳສະເໜີຕອນທີ 10 ໃນຂົງເຂດວັດທະນະທຳສັງຄົມ, ຊຶ່ງວ່າໃນຂົງເຂດວັດທະນະທຳສັງຄົມກໍແມ່ນປະກອບມີຫຼາຍດ້ານ, ບໍ່ວ່າຈະເປັນວຽກງານວັດທະນະທຳ, ວຽກງານຖະແຫຼງຂ່າວ, ວຽກງານສາທາລະນະສຸກ, ວຽກງານການສຶກສາ ແລະ ອື່ນໆ. ພວກເຮົາຈະມາເບິ່ງນຳກັນຕື່ມວ່າຕອນທີ 10 ໃນມື້ວັນຈັນ ມີລາຍລະອຽດຄືແນວໃດແດ່ເນາະ. ແລະ ຕໍ່ໄປພວກເຮົາຈະມາຕອບຄຳຖາມເນາະ ເພື່ອເປັນການສະໜັບສະໜູນຜູ້ທີ່ກຳລັງລໍຄອຍຢູ່ ທີ່ຈະໄດ້ຮັບໝາກບານ ຮັບໝາກບານ ຮັບເສື້ອ. ມາເຖິງຄຳຖາມເນາະທ່ານຜູ້ຊົມ. ຟັງຄຳຖາມໃຫ້ດີ ເພື່ອໃຫ້ທຸກຄົນນັ້ນທີ່ໄດ້ຈົດໄດ້ແຕ້ມ ໄດ້ຮັບຟັງ ໄດ້ຂີດໄດ້ຂຽນ ຈະໄດ້ຮູ້ວ່າຄຳຕອບແມ່ນແນວໃດກັບຄຳຖາມຕໍ່ໄປນີ້. ຄຳຖາມຖາມວ່າ ປັດຈຸບັນທົ່ວປະເທດມີໂຮງງານຜະລິດນ້ຳປະປາຈັກແຫ່ງ? ຄຳຖາມຂຶ້ນຢູ່ໃນໜ້າຈໍຂອງທ່ານຜູ້ຊົມປັດຈຸບັນນີ້ເນາະ. ຊຶ່ງຄຳຖາມມີຢູ່ບ່ອນວ່າ ທົ່ວປະເທດຂອງພວກເຮົາໃນປັດຈຸບັນມີໂຮງງານຜະລິດນ້ຳປະປາຈັກແຫ່ງ? ມີຄຳຕອບໃຫ້ເລືອກ ກ ໄກ່ ແມ່ນ 163 ແຫ່ງ, ຂ ໄຂ່ ແມ່ນ 165 ແຫ່ງ ແລະ ຄ ຄວາຍ 167 ແຫ່ງ. ຕອບໄວຕອບຖືກ ແລະກໍເປັນຄົນໃໝ່ ຮັບໄປເລີຍເນາະ. ກະຕິກາຂອງພວກເຮົາດຽວນີ້ ກະຕິກາຢ່າລືມກົດໄລ ກົດໂຟໂລ ກົດແຊ ຕອນນີ້ເນາະ ເພາະວ່າທີມງານຂອງພວກເຮົາບອກວ່າຈະເອົາແບບຣຽວທາມເລີຍສຳລັບຜູ້ທີ່ຕອບຖືກ. ໝາຍຄວາມວ່າທ່ານໃດທີ່ກຳລັງຮັບຊົມຢູ່ປັດຈຸບັນນີ້ ຕອບເຂົ້າມາແລ້ວ ທີມງານກໍຈະໄດ້ກວດເຊັກໄດ້ວ່າ ໜ້າເຟສບຸກຂອງບັນດາທ່ານໄດ້ມີການແຊບໍ່. ຖ້າວ່າແຊແມ່ນຈະໄດ້ຮັບເສື້ອຂອງພວກເຮົາໄປ, ແຕ່ຖ້າບໍ່ແຊຈະບໍ່ໄດ້ຮັບ ເຖິງວ່າຕອບຖືກກໍຕາມ. ສະນັ້ນ ຢ້ຳເງື່ອນໄຂຕື່ມ, ໜຶ່ງ ຕອບຖືກແລ້ວ ທ່ານຕ້ອງຮ່ວມກົດໄລ, ກົດຕິດຕາມ ແລ້ວກໍກົດແຊເພຈຂອງພວກເຮົາເນາະ. ຖ້າວ່າບໍ່ແຊໄລຟ໌ໃນປັດຈຸບັນນີ້ໄປເທິງໜ້າເຟສບຸກຂອງບັນດາທ່ານ ແມ່ນຕຶດໆ ແມ່ນຈະບໍ່ສາມາດຮັບເສື້ອເນາະ. ສະນັ້ນ ໂອກາດດີມາຮອດແລ້ວ, ທ່ານໃດທີ່ຕອບຖືກແລ້ວ ກໍຂໍໃຫ້ທຸກຄົນນັ້ນໄດ້ຮ່ວມແຊເນາະ. ຂອບໃຈທີ່ກຳລັງຮັບຊົມຢູ່. ສະບາຍດີ, ໂດຍສະບາຍດີເດີ. ຊົມເຊີຍລາຍການທີ່ມີຮູບແບບ ຮູບພາບປະກອບໃນການບັນຍາຍ ເຮັດໃຫ້ລາຍການເພີ່ມຄວາມໜ້າສົນໃຈຂຶ້ນຕື່ມ. ຂອບໃຈຫຼາຍໆເດີ ສຳລັບການຕິດຕາມ ແລ້ວກໍຄອມເມັນຕອນທີ 10 ໜ້າສົນໃຈ ຈະບໍ່ພາດ ຖ້າວຽກບໍ່ຫຍຸ້ງຫຼາຍ. ຂໍໃຫ້ວຽກບໍ່ຫຍຸ້ງເນາະ. ຂອບໃຈຫຼາຍໆເນາະ. ແລ້ວກໍມີ ເພິ່ນກໍຕອບຄຳຖາມເຂົ້າມາເນາະ. ແລ້ວກໍຂອບໃຈທີ່ກຳລັງຮັບຊົມຢູ່ ບໍ່ວ່າຈະເປັນທາງໂພນໂຮງ ຮັບຊົມຢູ່ ແລ້ວກໍມີຄົນຕອບມາ ມີ 160 ແຫ່ງກໍມີເນາະ. ເອົ້າ 160 ແຫ່ງ ຢູ່ໃນກັນຄຳຕອບໃຫ້ເລືອກບໍ່ມີເນາະ. ກ ໄກ່ ແມ່ນ 163 ແຫ່ງ, ຂ ໄຂ່ 165 ແລະ ຄ ຄວາຍ ແມ່ນ 167. ສະນັ້ນຕອບເຂົ້າມາເລີຍ ກ ໄກ່ ຂ ໄຂ່ ຫຼື ຄ ຄວາຍ. ຕອບ 160 ນີ້ແມ່ນບໍ່ຖືກແລ້ວເນາະ ແລະກໍບໍ່ມີຢູ່ໃນຄຳຕອບ. ມີຄົນຕອບ ກ ໄກ່ ມາແລ້ວ 163 ແຫ່ງເນາະ. ຕອບກັນເຂົ້າມາເລີຍ ຜູ້ໃດທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້. ເຊິ່ງຄຳຖາມມີຢູ່ບ່ອນວ່າ ປັດຈຸບັນທົ່ວປະເທດມີໂຮງງານຜະລິດນ້ຳປະປາຈັກແຫ່ງ? ກ ໄກ່ 163 ແຫ່ງ, ຂ ໄຂ່ 165 ແຫ່ງ ແລະ ຄ ຄວາຍແມ່ນ 167 ແຫ່ງ. ທ່ານໃດທີ່ກຳລັງຮັບຊົມຢູ່ ໄດ້ຮັບລະເດີເສື້ອ. ໂອ້ ຂອບໃຈຫຼາຍໆເດີ ມີຄົນສົ່ງມາບອກເນາະ ຊື່ເຟສບຸກອອກຊື່ ຕູ ຈະເລີນສັກ ໄດ້ຮັບລະເດີເສື້ອ ຂອບໃຈຫຼາຍໆເດີເນາະ. ຮ່ວມຕອບຄຳຖາມເລີຍທ່ານຜູ້ຊົມ ໃນປັດຈຸບັນນີ້ ລຸ້ນຮັບເສື້ອນຳພວກເຮົາໄປເນາະ. ເສື້ອຂອງພວກເຮົາມີສອງແບບໃຫ້ເລືອກເນາະ. ປັດຈຸບັນນີ້ທ່ານຍັງເລືອກໄດ້ຢູ່ ແຕ່ຫຼັງຈາກນີ້ໄປທ່ານຈະບໍ່ໄດ້ມີສິດເລືອກ ເພາະວ່າຄໍໂປໂລຂອງພວກເຮົາເນາະ ເລີ່ມໝົດແລ້ວເນາະ ເພາະວ່າຈະເປັນຄໍມົນ. ດຽວນີ້ຈະມີຄໍມົນ ອັນນີ້ຄໍມົນນີ້ແມ່ນແບບຈະເປັນແບບນຸ່ງສະບາຍໆ ຄໍໂປໂລກໍນຸ່ງສະບາຍຄືກັນ ແຕ່ວ່າຄໍໂປໂລຈະນຸ່ງແບບ ສ່ວນໃຫຍ່ແລ້ວນຸ່ງແບບໄປງານທົ່ວໄປ ຫຼືວ່າຈະໄປແບບເອັກເຊີໄຊເນາະ ອອກກຳລັງກາຍ ຫຼືວ່າໄປງານພົບປະ. ແຕ່ວ່າຄັນເປັນເສື້ອໂປໂລມີຄໍ ກໍຈະນຸ່ງແບບເປັນງານທາງການກໍເອົາໄດ້ເນາະ ໂດຍສະເພາະແມ່ນສວຍງາມ ອັນທ່ານນຸ່ງແວັດຊຸບໃສ່ກໍແຮ່ງງາມຂຶ້ນໄປຕື່ມເນາະ. ແລ້ວທາງຕ່າງແຂວງເດ ທ່ານໃດທີ່ຢາກໄດ້ ຫຼາຍຄົນບອກວ່າຢາກໄດ້ເດ້ ສຸນິຕາ ຢາກໄດ້ຕ້ອງຕອບຄຳຖາມ. ສຸນິຕາຕອບຢ່າງດຽວວ່າຢາກໄດ້ຕ້ອງຕອບຄຳຖາມ ຖ້າວ່າບໍ່ຕອບຄຳຖາມແມ່ນຈະບໍ່ໄດ້ຮັບເສື້ອເນາະ. ອັນນີ້ແມ່ນກະຕິກາ ແລ້ວກໍທາງຜູ້ຊີ້ນຳບອກວ່າຕ້ອງໃຫ້ຕອບຄຳຖາມຢ່າງດຽວຈຶ່ງຈະໄດ້ເນາະ. ຕອບກັນເຂົ້າມາເລີຍເນາະ ກ ໄກ່ ຂ ໄຂ່ ຫຼື ຄ ຄວາຍ. ຕອບກັນເຂົ້າມາເລີຍເນາະ. ຢາກໄດ້ເສື້ອແລ້ວຕ້ອງຕອບຄຳຖາມເນາະ ຕອບຄຳຖາມ. ຕອບມາເລີຍ ຕອບມາເລີຍ. ລຸ້ນຮັບເສື້ອ ລຸ້ນຮັບເສື້ອນຳພວກເຮົາເນາະ. ຕອບມາແລ້ວບໍ່? ຜູ້ໃດທີ່ກຳລັງຮັບຊົມຢູ່ເນາະ ຜ່ານເພຈມີເດຍລາວຂອງພວກເຮົາ ໃນປັດຈຸບັນນີ້ ພວກເຮົາກຳລັງຮ່ວມ ໄດ້ແລ້ວບໍ່? ທີມງານວ່າໄດ້ແລ້ວ. ຄົບແລ້ວເນາະ ຄົບແລ້ວ. ເປັນຜູ້ໃໝ່ເນາະ ເພິ່ນວ່າຂໍຢ້ຳເປັນຜູ້ໃໝ່. ຂອບໃຈຫຼາຍໆ ຜູ້ທີ່ວ່າໄດ້ຮ່ວມຕອບຄຳຖາມ ຢ່າລືມແຊເນາະ ເນັ້ນຕື່ມວ່າຢ່າລືມແຊ. ເອົາລະ ພວກເຮົາໄປທີ່ຂໍ້ສອງ ຄຳຖາມທີສອງເລີຍທີມງານ. ຄຳຖາມທີສອງຂຶ້ນໜ້າຈໍແລ້ວ. ຄຳຖາມຖາມວ່າ ມາຮອດປີ 2020 ສາມາດອອກໃບຕາດິນໄດ້ຈັກຕອນໃນທົ່ວປະເທດ? ຄຳຖາມທີສອງຖາມວ່າ ມາຮອດປີ 2020 ສາມາດອອກໃບຕາດິນໄດ້ຈັກຕອນໃນທົ່ວປະເທດ? ກ ໄກ່ 510,000 ກວ່າຕອນ, ຂ ໄຂ່ 610,000 ກວ່າຕອນ ແລະ ຄ ຄວາຍ 710,000 ກວ່າຕອນ. ຕອບກັນມາເລີຍ ກ ໄກ່ ຂ ໄຂ່ ຫຼື ຄ ຄວາຍ. ອັນນີ້ແມ່ນຖາມກ່ຽວກັບທາງວຽກງານທີ່ດິນຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເນາະ ທ່ານຜູ້ຊົມເນາະ. ສະນັ້ນຄຳຖາມປີ 2020 ເນາະ ເພິ່ນບອກວ່າມາຮອດປີ 2020 ສາມາດອອກໃບຕາດິນໄດ້ຈັກຕອນໃນທົ່ວປະເທດ? ເຊິ່ງພວກເຮົາກໍໄດ້ນຳສະເໜີເນື້ອໃນໄປແລ້ວ. ຜູ້ໃດທີ່ວ່າຮັບຊົມຢູ່ ໄດ້ຮັບຟັງເນື້ອໃນຈາກທາງລາຍການ ກໍຄົງຈະຕອບໄດ້ໃນຂໍ້ນີ້. ຕອບກັນເຂົ້າມາເລີຍເນາະ. ກຳລັງລໍຖ້າຜູ້ໂຊກດີ. ແຕ່ຢ່າລືມເນາະ ກະຕິກາຂອງພວກເຮົາ, ຖ້າຫາກວ່າທ່ານໃດທີ່ວ່າຍັງບໍ່ຮູ້ວ່າແຊແນວໃດ ກໍສາມາດຖາມລູກຫຼານ ຖາມຄົນອື່ນໄດ້ເນາະວ່າແຊແນວໃດ, ວິທີການແຊເນາະ ເພື່ອໃຫ້ທ່ານນັ້ນຢູ່ໃນກະຕິກາຂອງການຮ່ວມເນາະ, ຢູ່ໃນກະຕິກາຂອງການຮ່ວມລຸ້ນຮັບເສື້ອຈາກລາຍການເສັ້ນທາງແຫ່ງສາມັນປະຫວັດສາດ. ຢ້ຳຄຳຖາມຕື່ມ, ຮອດປີ 2020 ສາມາດອອກໃບຕາດິນໄດ້ຈັກຕອນໃນທົ່ວປະເທດ? ແອັກເຄົາໜຶ່ງແມ່ນສາມາດຕອບໄດ້ເທື່ອດຽວເນາະ, ບາງຄົນແອັກເຄົາໜຶ່ງແຕ່ຕອບທັງ ກ ໄກ່ ຂ ໄຂ່ ແລ້ວກໍຕອບທັງ ຄ ຄວາຍ ບໍ່ໄດ້ເນາະ, ສາມາດຕອບໄດ້ເທື່ອດຽວເນາະ, ສາມາດຕອບໄດ້ເທື່ອດຽວ. ສະນັ້ນ ໃຜທີ່ຕອບ ກ ໄກ່ເນາະ 510,000 ກວ່າຕອນ, ຂ ໄຂ່ 610,000 ກວ່າຕອນ, ຄ ຄວາຍ 710,000 ກວ່າຕອນເນາະທ່ານຜູ້ຊົມ. ຕອບກັນເຂົ້າມາເລີຍ. ໃນປັດຈຸບັນນີ້ທີມງານຮູ້ສຶກວ່າອາດຈະແມ່ນເນັດຊ້າບໍ? ເຂົ້າບໍ່ໄດ້ອີກແລ້ວ, ລົບກວນເບິ່ງໃຫ້ແດ່. ເພື່ອວ່າຈະມີທ່ານຜູ້ຊົມຢູ່ທາງຕ່າງແຂວງສົ່ງມາບອກວ່າ ທີມງານມີເດຍລາວໄປກິນແກງໜໍ່ໄມ້ເດີຕອນສວຍນີ້ ຫຼືວ່າກຳລັງເຮັດອາຫານແຊບໆຢູ່ບ່ອນໃດ, ພາຍຫຼັງລາຍການແລ້ວເນາະ ກໍເອີ້ນທາງພວກເຮົາກໍໄດ້ເນາະ. ໂດຍສະເພາະກໍແມ່ນກຳລັງພາກັນຜະລິດ ຕັ້ງໃຈຜະລິດລາຍການ ເຮັດລາຍການໃຫ້ທຸກຄົນນັ້ນໄດ້ຮ່ວມມ່ວນຊື່ນໃນໄລຍະທີ່ມີຄວາມສຳຄັນນີ້ເນາະ ທ່ານຜູ້ຊົມເນາະ. ບາງທ່ານກໍກຳລັງກະກຽມໄປຮັບປະທານອາຫານທ່ຽງເນາະ ກະກຽມໄປຮັບປະທານອາຫານທ່ຽງ ກຳລັງຂຶ້ນແຜນ ໂອ້ລົມກັນວ່າຈະໄປກິນເຂົ້າຢູ່ໃສ ສົ່ງເມັດເຊັດຖາມກັນໄປກິນເຂົ້າຢູ່ໃສນໍເນາະ. ອັນນີ້ກໍຖືວ່າເປັນມູນເຊື້ອທີ່ດີງາມຂອງພວກເຮົາເຊັ່ນດຽວກັນ. ໄປໃສມາໃສເນາະ ກິນເຂົ້າ ມີຄວາມຮັກຄວາມສາມັກຄີ ຢ້ຽມຢາມຖາມຂ່າວກັນ ທ່ານຜູ້ຊົມ. ສະນັ້ນລາຍການພວກເຮົາກໍພ້ອມທີ່ຈະເປັນສ່ວນໜຶ່ງໃຫ້ກັບບັນດາທ່ານທີ່ຮັບຊົມຢູ່ທາງຕ່າງແຂວງ ໄດ້ຮ່ວມສົ່ງຄອມເມັນ ສົ່ງຄຳຄິດຄຳເຫັນເຂົ້າມາໃນລາຍການ ທັກທາຍສະບາຍດີໃນລາຍການ ເປັນສ່ວນໜຶ່ງໃນການຮ່ວມແຊປະຫວັດສາດຂອງຊາດລາວເຮົາເນາະ. ເພາະວ່າລາຍການເສັ້ນທາງແຫ່ງສາມວັນປະຫວັດສາດ ເປັນລາຍການທີ່ໃຫ້ທຸກຄົນນັ້ນໄດ້ຮ່ວມກັນໃນການຍ້ອນຮອຍປະຫວັດສາດ ໃຫ້ທຸກຄົນນັ້ນໄດ້ເຫັນຄວາມສຳຄັນ ແລະ ນຳເອົາມູນເຊື້ອສິ່ງທີ່ດີງາມປະຫວັດສາດຂອງຊາດລາວເຮົານັ້ນ ນຳມາຈັດຕັ້ງປະຕິບັດ ນຳມາຖອດຖອນບົດຮຽນ ນຳມາຜັນຂະຫຍາຍໃຫ້ກັບຊີວິດການເຮັດວຽກຂອງເຮົາ ການປະຕິບັດໜ້າທີ່ວຽກງານ ການດຳລົງຊີວິດຂອງພວກເຮົາ ຮູ້ສຶກວ່າມີການພັດທະນາ ແລ້ວກໍພ້ອມກັນໃນການປະກອບສ່ວນໃສ່ພັດທະນາປະເທດຊາດຂອງພວກເຮົາ. ເຮົາພັດທະນາເຮົາເອງ ກໍປຽບສະເໝືອນເຮົາພັດທະນາຄອບຄົວ ພັດທະນາສັງຄົມ ແລ້ວກໍພັດທະນາປະເທດຊາດເນາະ. ສະນັ້ນລາຍການເສັ້ນທາງແຫ່ງສາມວັນປະຫວັດສາດ ເປັນລາຍການທີ່ມຸ່ງເນັ້ນກ່ຽວກັບເລື່ອງຂອງປະຫວັດສາດ ສົ່ງຕໍ່ໃຫ້ກັບບັນດາທ່ານນັ້ນໄດ້ຮັບຊາບ ແລະ ມື້ນີ້ກໍແມ່ນຕອນທີ 9 ກັບຄຳຖາມທີ່ກຳລັງຖາມຢູ່ນີ້ກໍແມ່ນ ຮອດປີ 2020 ສາມາດອອກໃບຕາດິນໄດ້ຈັກຕອນໃນທົ່ວປະເທດ? ແລ້ວກໍມີຄຳຕອບໃຫ້ເລືອກເນາະ ກ.ໄກ່ 510,000 ກວ່າຕອນ, ຂ.ໄຂ່ 610,000 ກວ່າຕອນ ແລະ ຄ.ຄວາຍແມ່ນ 710,000 ກວ່າຕອນເນາະ. ມີຄົນຕອບເຂົ້າມາແລ້ວ ຂ.ໄຂ່ ຢ່າລືມແຊເນາະ ຢ່າລືມແຊ ຂ.ໄຂ່ 610,000 ກວ່າຕອນ. ຢ່າລືມແຊ. ຂອບໃຈຫຼາຍໆທີ່ວ່າໄດ້ຮ່ວມຕອບຄຳຖາມ. ເປັນຈັ່ງໃດທີມງານ? ຄົບແລ້ວແມ່ນບໍ່? ຄົບແລ້ວເນາະ. ຄົບແລ້ວ ຂອບໃຈຫຼາຍໆສຳລັບຜູ້ທີ່ໄດ້ຮ່ວມຕອບຄຳຖາມໃນຂໍ້ 2. ຕໍ່ໄປເປັນຄຳຖາມທີ່ກ່ຽວກັບແຈກໝາກບານ ທ່ານຜູ້ຊົມ. ເອົາໝາກບານມາອີກຄັ້ງໜຶ່ງ ລໍ ຜູ້ໃດໄວຜູ້ນັ້ນໄດ້. ແຕ່ວ່າຢ່າລືມກະຕິກາ ແຊແລ້ວບໍ່ເນາະ? ແຊລາຍການໄປທີ່ເຟສບຸກເພຈຂອງບັນດາທ່ານ. ແຈກໝາກບານເດີ, ໃຜຢາກເປັນເຈົ້າຂອງໝາກບານ. ຂອບໃຈທາງ ອີກຄັ້ງໜຶ່ງ ຂອບໃຈທາງສະຫະພັນບານເຕະແຫ່ງຊາດລາວ ເພິ່ນວ່າຢາກຮ່ວມໃນການແຈກຂອງຂວັນໃຫ້ກັບລາຍການເສັ້ນທາງແຫ່ງສາມວັນປະຫວັດສາດ ໃຫ້ກັບຜູ້ຊົມທີ່ກຳລັງຮັບຊົມຢູ່ ເພື່ອພ້ອມກັນປະກອບສ່ວນໃສ່ວັນສຳຄັນຂອງຊາດ ໂດຍສະເພາະກໍແມ່ນວັນສ້າງຕັ້ງພັກທີ່ຈະມາເຖິງໃນເດືອນໜ້ານີ້ ທ່ານຜູ້ຊົມ, ວັນທີ 22 ມີນາ ພໍດີຄົບຮອບ 70 ປີ. ສະນັ້ນໄດ້ນຳເອົາໝາກບານມາແຈກ, ເພິ່ນບອກວ່າແຈກເທື່ອລະໜ່ວຍ. ສະນັ້ນມື້ນີ້ມີໜ່ວຍດຽວ, ໃຜຈະເປັນຜູ້ໂຊກດີ? ຄຳຖາມເລີຍເນາະ. ພ້ອມແລ້ວບໍ່? ແຊແລ້ວບໍ່? ຕ້ອງຖາມກ່ອນວ່າແຊແລ້ວບໍ່? ແຊເພຈແລ້ວບໍ່ເນາະ? ແບ່ງປັນເພຈແລ້ວບໍ່ ໄປທີ່ເຟສບຸກຂອງບັນດາທ່ານ? ເພາະວ່າຖ້າວ່າທ່ານບໍ່ແຊ ທ່ານຈະບໍ່ມີສິດ, ເຖິງວ່າຕອບຖືກ ແຕ່ວ່າທ່ານຈະບໍ່ໄດ້ມີສິດໄດ້ຮັບເສື້ອເນາະ, ເພາະວ່າບໍ່ຖືກຕ້ອງຕາມກະຕິກາເດ້ເນາະ. ສະນັ້ນກະຕິກາກໍຄືກົດໄລເພຈ, ກົດຕິດຕາມເພຈ ແລ້ວກໍກົດແຊເນາະ, ກົດແຊເດີ. ຢ້ຳກັນຕື່ມ. ອັນນີ້ແມ່ນໝາກບານ. ຄຳຖາມສຳລັບໝາກບານ ພ້ອມແລ້ວບໍ່? ຄຳຖາມຂອງພວກເຮົາຂຶ້ນຈໍເລີຍເນາະ. ຄຳຖາມມີຢູ່ບ່ອນວ່າ ໃນເສື້ອທີ່ພວກເຮົາແຈກ ມີໂລໂກ້ທີ່ຢູ່ເອິກຊ້າຍຂອງເສື້ອທີ່ຂຽນວ່າ 70 ປີ ຊຶ່ງມີຄວາມໝາຍວ່າຄົບຮອບວັນຫຍັງ? ຄຳຖາມຢ້ຳຕື່ມ, ໃນເສື້ອທີ່ພວກເຮົາແຈກ ມີໂລໂກ້ທີ່ຢູ່ເອິກຊ້າຍຂອງເສື້ອທີ່ຂຽນວ່າ 70 ປີ ຊຶ່ງມີຄວາມໝາຍວ່າຄົບຮອບວັນຫຍັງ? ໃຫ້ພິມຄຳຕອບເຂົ້າມາເຕັມໆເນາະ, ຂໍເປັນຄຳຕອບເຕັມໆເລີຍເນາະ, ໄດ້ຮັບໝາກບານໜ່ວຍນີ້ໄປເນາະ. ໃຫ້ຕອບກັນເຂົ້າມາເລີຍ. ມີຄົນສົ່ງມາວ່າຊົມເຊີຍເດີ, ຂອບໃຈຫຼາຍໆເດີ. ໂດຍ ຂອບໃຈຫຼາຍໆ. ພິມເຂົ້າມາເລີຍ, ໃຫ້ພິມເຂົ້າມາເລີຍ ໂດຍບໍ່ມີຄຳຕອບໃຫ້ເລືອກ. ຕອບຖືກ ແລະ ໄວ ຖືກຕ້ອງຕາມກະຕິກາ ກໍແມ່ນຮັບໝາກບານໜ່ວຍນີ້ໄປເລີຍເນາະ ທ່ານຜູ້ຊົມເນາະ. ພິມກັນເຂົ້າມາເລີຍ. ມີຄົນພິມເຂົ້າມາແລ້ວເນາະ, ມີຄົນພິມເຂົ້າມາແລ້ວ. ຈະຍັງບໍ່ບອກເທື່ອວ່າຕອບຖືກຫຼືຕອບຜິດ. ໂລໂກ້ 70 ປີຢູ່ເອິກ ຄືເສື້ອທີ່ພິທີກອນໃສ່ເນາະ ຂອງສຸນິຕາໃສ່. ໂລໂກ້ 70 ປີແມ່ນວັນຫຍັງເນາະ? ໃຫ້ຂຽນເຕັມໆເລີຍເນາະ, ຄົບຮອບວັນຫຍັງ? ຄົບຮອບວັນຫຍັງເນາະ? ພິມກັນເຂົ້າມາເລີຍ, ພິມໄວ ຕອບໄວ ຕອບຖືກ ແລ້ວກໍຢູ່ໃນເງື່ອນໄຂແມ່ນໄດ້ຮັບໄປເລີຍເນາະ. ລຸ້ນໆໆໆ ຮັບໝາກບານ ລຸ້ນໆໆ. ແນ່ ມີຄົນຕອບເຂົ້າມາແລ້ວ ຕຶງໆໆ. ເອົ້າ ຜູ້ໃດໄວແລະຕອບຖືກຜູ້ນັ້ນໄດ້. ຄຳຖາມເປັນຄຳຖາມທີ 3 ເນາະ, ຢູ່ໃນຄຳຖາມທີ 3 ແລ້ວ. ຄຳຖາມທີ 1 ພວກເຮົາຜ່ານໄປແລ້ວ, ຄຳຖາມທີ 2 ກໍຜ່ານໄປແລ້ວ ແລະ ຕອນນີ້ແມ່ນມີຄຳຖາມທີ 3 ເຂົ້າມາແລ້ວເນາະ, ເປັນການແຈກໝາກບານ. ພວກເຮົາຂໍຕື່ມເນາະ ສຳລັບຜູ້ຈະຕອບຄຳຖາມໃນຮອບນີ້ ເພື່ອຈະໄດ້ມາເບິ່ງວ່າທ່ານປະຕິບັດຖືກຕ້ອງຕາມເງື່ອນໄຂບໍ່. ມີຄົນຕອບກັນເຂົ້າມາແລ້ວເນາະ, ຕອບກັນເຂົ້າມາແລ້ວ. ນີ້ ມີຫຼາຍຄົນຕອບເຂົ້າມາແລ້ວ. ໂລໂກ້ ທີ່ຢູ່ເອິກຊ້າຍຂອງເສື້ອທີ່ຂຽນວ່າ 70 ເນາະ ແລະ ເລກ 70 ແມ່ນວັນຫຍັງເນາະ? ພິມກັນເຂົ້າມາເລີຍ ຕຶດໆ ປິດເລີຍຫວາ? ຍັງບໍ່? ຍັງ ຍັງ ເພິ່ນວ່າພິມກັນເຂົ້າມາໄດ້ອີກ ເພື່ອລຸ້ນຮັບໝາກບານເນາະ ພິມກັນເຂົ້າມາໄດ້ອີກເດີ ເພື່ອລຸ້ນຮັບໝາກບານ. ແຕ່ວ່າວັນຈັນເຮົາກໍມີແຈກ ແຕ່ວ່າມີຈຳນວນຈຳກັດ ເພິ່ນວ່າມີແຕ່ຫ້າໜ່ວຍບໍ? ມີແຕ່ຫ້າໜ່ວຍ ສະແດງວ່າເຮົາຈະໄດ້ແຈກໝາກບານມື້ນີ້. ຖ້າວ່າມື້ນີ້ທ່ານພາດກໍຍັງວັນຈັນ ວັນພຸດ ວັນສຸກໜ້າ ຖືວ່າເຕັມທິດໜ້າກໍຍັງມີຢູ່ເນາະ. ບໍ່ຮູ້ວ່າໝາກບານໜ່ວຍນີ້ມີແຕ່ຫ້າໜ່ວຍ ເພິ່ນວ່າ ຈະເປັນຂອງໃຜ? ທີມງານ ຂອບໃຈຫຼາຍໆສຳລັບໝາກບານນີ້. ມີຫຼາຍຄົນຕອບເຂົ້າມາ ຂອບໃຈຫຼາຍໆທີ່ວ່າຮ່ວມໃນການລຸ້ນຮັບໝາກບານໃນຕອນນີ້. ແຕ່ຖ້າວ່າມື້ນີ້ຜູ້ໃດພາດ ຍັງມີວັນຈັນ ວັນພຸດ ວັນສຸກຈະແຈກ. ແຕ່ວ່າໜ້າເສຍດາຍວ່າແຈກເທື່ອລະໜ່ວຍ ເນື່ອງຈາກວ່າເພິ່ນມີຈຳນວນຈຳກັດເນາະ. ສະນັ້ນພວກເຮົາກໍຈະມາລຸ້ນກັນວ່າໃຜຈະໄດ້ຮັບໝາກບານໃນມື້ນີ້ ຂອງມື້ນີ້. ພວກເຮົາຈະແຈ້ງລາຍຊື່ຜູ້ໂຊກດີໃນຕອນບ່າຍຂອງມື້ນີ້ໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ. ສຳລັບຜູ້ໂຊກດີທີ່ຕອບຖືກໃນຕອນທີ່ພວກເຮົາໄລຟ໌ສົດ ແລ້ວພວກເຮົາຈະສະເຫຼີຍຄຳຕອບທີ່ຖືກແມ່ນຕອນບ່າຍຂອງມື້ນີ້ ຜ່ານທາງເພຈຂອງມີເດຍລາວເນາະ. ຢ້ຳກັນກັບທ່ານຜູ້ຊົມຕື່ມ. ຕຶດໆ ຂໍອະນຸຍາດປິດໃນການຕອບຄຳຖາມທີສາມເນາະ, ເບິດເວລາໃນການຕອບແລ້ວເດີເນາະ. ຂອບໃຈຫຼາຍໆທີ່ວ່າໄດ້ພິມສົ່ງເຂົ້າມາ ແລ້ວກໍຮ່ວມຕອບຄຳຖາມໃນການລຸ້ນຮັບເສື້ອ ແລະກໍໝາກບານຈາກລາຍການເສັ້ນທາງແຫ່ງສາມວັນປະຫວັດສາດຂອງພວກເຮົາ. ມາສະເຫຼີຍຄຳຕອບເລີຍເນາະ. ເບິ່ງເວລາແລ້ວຮູ້ສຶກວ່າ 30 ນາທີ ເພາະວ່າລາຍການຂອງພວກເຮົາທີ່ຈິງແລ້ວອອກອາກາດ 20 ນາທີ ແຕ່ຍ້ອນວ່າມາພົບກັບທ່ານຜູ້ຊົມ ໄດ້ໂອ້ໄດ້ລົມກັນ ຈຶ່ງເພີ່ມຂຶ້ນເປັນ 30 ນາທີ ຈາກ 20 ນາທີເປັນ 30 ນາທີເນາະ. ສະນັ້ນພວກເຮົາມາສະເຫຼີຍຄຳຕອບເລີຍ. ຄຳຕອບທີ່ຖືກຕ້ອງ ຄຳຖາມທີໜຶ່ງທີ່ຖາມວ່າ ໂຮງງານນ້ຳປະປາໃນທົ່ວປະເທດມີຈັກແຫ່ງ? ຄຳຕອບທີ່ຖືກຕ້ອງກໍແມ່ນຂໍ້ ກ ໄກ່ 163 ແຫ່ງ ເປັນຄຳຕອບທີ່ຖືກຕ້ອງເນາະ 163 ແຫ່ງເດີ. ເຢ ຜູ້ໃດທີ່ຕອບຖືກ ຂໍສະແດງຄວາມຍິນດີນຳ. ແລະ ຄຳຖາມທີສອງທີ່ໄດ້ຖາມໄປວ່າ ປັດຈຸບັນ ມາຮອດປີ 2020 ເນາະ ມາຮອດປີ 2020 ສຳລັບທີ່ດິນເນາະ ທ່ານຜູ້ຊົມເນາະ. ຄຳຖາມທີ່ຖາມໄປເນາະວ່າ ມາຮອດປີ 2020 ສາມາດອອກໃບຕາດິນໄດ້ຈັກຕອນໃນທົ່ວປະເທດ? ຄຳຕອບທີ່ຖືກຕ້ອງ ຕຶງໆ ຂໍ້ ຂ ໄຂ່ເນາະ ຂ ໄຂ່ 610,000 ກວ່າຕອນ ເປັນຄຳຕອບທີ່ຖືກຕ້ອງເນາະ ຂໍ້ ຂ ໄຂ່ເດີ 610,000 ກວ່າຕອນ. ຍິນດີນຳສຳລັບຜູ້ທີ່ຕອບຖືກ. ຖ້າເບິ່ງວ່າທ່ານເປັນຜູ້ໂຊກດີຫຼືບໍ່ ເພາະວ່າທີມງານຈະຕ້ອງໄດ້ໄປກວດວ່າທ່ານນັ້ນໄດ້ປະຕິບັດຕາມເງື່ອນໄຂບໍ່ເນາະ, ກົດໄລ ກົດຕິດຕາມ ແລ້ວກໍກົດແຊເພຈເນາະ. ແລະ ສຳລັບຄຳຖາມທີສາມ ກ່ຽວກັບການແຈກໝາກບານ. ໂລໂກ້ຢູ່ເອິກຊ້າຍ ຄົບຮອບ 70 ປີ ແມ່ນສະແດງເຖິງວັນຫຍັງເນາະ? ກັບຄຳຖາມທີ່ຖາມໄປ ຄຳຕອບທີ່ຖືກຕ້ອງກໍແມ່ນ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ໂອ້ ຂໍສະແດງຄວາມຍິນດີນຳ ແລະ ຮູ້ສຶກວ່າຢູ່ໃນນີ້ຫຼາຍທ່ານແມ່ນຕອບຖືກເນາະ ຕອບຖືກ. ບາງຄົນກໍພິມບໍ່ທັນ ບາງຄົນກໍພິມຊ້າເນາະ ຕອບຖືກ ຂໍສະແດງຄວາມຍິນດີນຳ. ແມ່ນແລ້ວເນາະ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ເປັນຄຳຕອບທີ່ຖືກຕ້ອງ. ຂໍສະແດງຄວາມຍິນດີກັບຜູ້ທີ່ຕອບຖືກເນາະ ຂໍສະແດງຄວາມຍິນດີນຳ. ແລະ ສຳລັບລາຍການເສັ້ນທາງແຫ່ງສາມວັນປະຫວັດສາດຂອງພວກເຮົາ, ສາມວັນປະຫວັດສາດມີວັນຫຍັງແດ່? ໜຶ່ງ ກໍແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວ, ເດືອນໜ້ານີ້ກໍແມ່ນພໍດີຄົບຮອບ 70 ປີ ວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ ປີ 2025. ທີສອງ ກໍແມ່ນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼືວ່າວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນທີ 2 ທັນວາ ປີ 1975 ຫາປີ 2025 ແລະ ສາມ ກໍແມ່ນວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ລູກຮັກຫຼານແພງຂອງປະຊາຊົນລາວບັນດາເຜົ່າ ບັນພະບຸລຸດຂອງພວກເຮົາ, ວັນທີ 13 ທັນວາ ປີ 1920 ຫາ 13 ທັນວາ 2025 ກໍຄືວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ສະນັ້ນ ລາຍການເສັ້ນທາງແຫ່ງສາມວັນປະຫວັດສາດ ຈະນຳພາທ່ານຜູ້ຊົມນັ້ນໄດ້ຫວນຄືນທົບທວນຄວາມຊົງຈຳ ສິ່ງທີ່ພວກເຮົາຈະຕ້ອງໄດ້ຮ່ຳຮຽນເອົາ ເພື່ອນຳມາຜັນຂະຫຍາຍ ພ້ອມກັນປະກອບສ່ວນໃສ່ສອງໜ້າທີ່ຂອງພວກເຮົາ ກໍແມ່ນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດເນາະ. ແລະ ມາຮອດນີ້ ພວກເຮົາທີມງານລາຍການກໍຈະປະກາດສຳລັບຜູ້ໂຊກດີໃນວັນພຸດຜ່ານມາ. ບໍ່ໄດ້ປະກາດເລີຍແມ່ນບໍ່? ທີມງານລືມແມ່ນບໍ່? ໂອ້ ທີມງານເພິ່ນບອກວ່າຂໍອະນຸຍາດແຈ້ງພ້ອມກັນໃນຕອນບ່າຍມື້ນີ້ເນາະ. ຜູ້ໂຊກດີໃນມື້ວັນພຸດ ແລະ ຜູ້ໂຊກດີຂອງມື້ນີ້ຈະແຈ້ງໃນຕອນບ່າຍ ທ່ານຜູ້ຊົມ ປະມານເວລາ 14 ໂມງ ພວກເຮົາຈະໂພສຜູ້ໂຊກດີໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ. ສ່ວນຕອນຕໍ່ໄປແມ່ນຕອນທີ 10 ພວກເຮົາຈະພົບກັນໃນມື້ວັນຈັນ ເວລາ 11 ໂມງເປັນຕົ້ນໄປ ກັບການໄລຟ໌ສົດ. ຂອບໃຈທີ່ສຸດມາຍັງທ່ານຜູ້ຊົມທຸກໆທ່ານທີ່ຮັບຊົມລາຍການ ແລ້ວກໍເບີກບານມ່ວນຊື່ນກັບລາຍການເສັ້ນທາງແຫ່ງສາມວັນປະຫວັດສາດ. ຂອບໃຈຜູ້ທີ່ສະໜັບສະໜູນລາຍການ ເປັນຕົ້ນກໍແມ່ນຂໍຂອບໃຈມາຍັງ JDB ທະນາຄານຮ່ວມພັດທະນາ, ຂໍຂອບໃຈ PTL Holding ຂໍຂອບໃຈເປັນຢ່າງສູງເນາະ. PTL Holding. ຂໍຂອບໃຈທະນາຄານ ST Bank ຫຼືວ່າ ST ເນາະ ທະນາຄານ ST ຂໍສະແດງຄວາມຂອບໃຈເປັນຢ່າງສູງ. ຂອບໃຈລາວໂທລະຄົມເນາະ ຂອບໃຈບໍລິສັດລາວໂທລະຄົມມະນາຄົມມະຫາຊົນ ຫຼືວ່າລາວເທເລຄອມ ທີ່ໄດ້ສະໜັບສະໜູນລາຍການຂອງພວກເຮົາ ແລະ ພິເສດກໍຕ້ອງຂໍຂອບໃຈມາຍັງສະຫະພັນບານເຕະແຫ່ງຊາດລາວອີກຄັ້ງ ທີ່ໄດ້ຮ່ວມສະໜັບສະໜູນແກ່ການແຈກໝາກບານໃຫ້ກັບທ່ານຜູ້ຊົມ ແລະ ພິເສດໄປກວ່ານັ້ນ ຂອບໃຈທຸກຄົນທີ່ວ່າເສຍສະຫຼະເວລາໃນການຮ່ວມຕອບຄຳຖາມ, ຮ່ວມແຊເພຈ ແລ້ວກໍຮ່ວມແບ່ງປັນຢູ່ໃນສື່ອອນລາຍຂອງພວກເຮົາ, ມີສ່ວນຮ່ວມເບີກບານມ່ວນຊື່ນກັບການຮ່ວມຕອບຄຳຖາມ, ທັກທາຍກັນເຂົ້າມາ, ກໍຕ້ອງຂໍສະແດງຄວາມຂອບໃຈເປັນຢ່າງສູງເນາະ, ຂອບໃຈຫຼາຍໆ. ສຳລັບຕອນນີ້ ສຸນິຕາ ພິມມະສອນ ພ້ອມດ້ວຍທີມງານຕ້ອງຂໍລາໄປກ່ອນ. ລາຍການເສັ້ນທາງແຫ່ງສາມວັນປະຫວັດສາດ ແມ່ນຜະລິດໂດຍກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ພ້ອມທີ່ຈະສົ່ງຕໍ່ປະຫວັດສາດໃຫ້ກັບທຸກຄົນນັ້ນໄດ້ພ້ອມກັນຮ່ຳຮຽນເອົາ. ມາຮອດນີ້ພວກເຮົາຂໍລາໄປກ່ອນ. ຮັບປະທານອາຫານສວຍແຊບໆ ແລ້ວພົບກັນໃໝ່ໃນມື້ວັນຈັນ. ມີຄວາມສຸກໃນມື້ພັກຜ່ອນວັນເສົາ ແລະ ວັນອາທິດເນາະ. ຂອບໃຈຫຼາຍໆ. ສະບາຍດີ. ບາຍບາຍ.